ນນີ້ຈະກ້ອຍກິນນະທຸກຄົນ ອັນນີ້ຮະ. ໂອ້ ຄັກອີ່ຫຼີ ຜ່ານສະບາຍກໍມາແຫຼະ. ໄປໄດ້ຄືນນີ້ ບໍ່ໄດ້ໄປບໍ່? ເຜົາບອນມື້ຄືນນີ້ ເຜົາບອນ. ໂອ້ ເມື່ອນີ້ຫັ້ນເມຍຫອມແກ້ມເລີຍເນາະ. ໂອ້ຍ ວ່າແຕ່ຫອມແກ້ມດອກ. ມັນກໍກາຍນັ້ນແລ້ວເບາະ. ໂອ້ ຊຸມເຈົ້າເຮັດຫຍັງອັນນີ້ຮະ? ໄຮ່ຂີ້ ໂອ້ ເລ່ນຂີ້ຢູ່ ຂີ້ປານະທຸກຄົນອັນນີ້. ນັ້ນໆໆໆໆ ໂອ້ຍ ມາເບິ່ງດູພັນ. ໂອ້ ເອົາມາ ເອົາມາປ້ອນຈັກບາດ ເນາະ. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ກໍເປັນມື້ທີສາມທຸກຄົນ ຄືທາງເຮົາມື້ຄືນນີ້ກໍໄປຫາໄຕ່ຕາກັບອ້າຍເພິ່ນ ແລ້ວກໍພານທອງ ກໍບໍ່ເຫັນຫຍັງທຸກຄົນ ເລີຍບໍ່ໄດ້ເປີດຄລິບນະ ຈົນກວ່າຕອນເຊົ້າຈຶ່ງໄດ້ເປີດ. ໂອ້ຍ ທຸກຄົນເອີຍ ເຮົາກໍຊິໄດ້ຍ່າງກັບຄັບແລ້ວນະ. ບໍ່ຮູ້ວ່າທາງທີມງານເຮົາ ຫຼືວ່າທາງພານຮຽງ ແລ້ວກໍພານສະບາຍ ພານທອງ ພານມອງນະທຸກຄົນ ວ່າຊິໄດ້ປູໄດ້ປາຫຼືບໍ່ນະ. ໄປ ກ່ອນອື່ນໄປຕິດຕາມນຳກັນ ຮັບຊົມນຳກັນເລີຍທຸກຄົນ ວ່າຊິເປັນແນວໃດນະ. ນ້ອງໝາເຮົາກໍຍັງຢູ່ຄົບນະທຸກຄົນ. ນີ້ເປັນບັກລາຍ ພານລາຍນະ. ອັນນີ້ທອງເຫຼືອງ ບັກລາຍອັນນີ້ ອັນນີ້ກໍໜ້າຈະເປັນບັກລາຍບໍ່ ອັນນີ້ກໍບັກເກີບທຸກຄົນ ເພາະວ່າພານໃໝ່ນີ້ເຮົາບໍ່ຮູ້ ບັກການບໍ່. ໂອ້ ໄປໄດ້ອູ່ລ້ຽງຄືນນີ້ໄດ້ຢູ່ບໍ່ປາ? ບໍ່ມີ. ເຈົ້າບໍ່ໄດ້ໄປນຳເຂົາບໍ່ມື້ນີ້? ໃຜໄປທາງໃດແດ່ມື້ນີ້ຫາ? ລົງພຸ້ນໝົດ. ໂອ້ ພານອູ່ລ້ຽງເພິ່ນຄືຊິໜາວແຮງນະທຸກຄົນ. ເປັນໃດທອງເຫຼືອງ ມື້ນີ້ເອົາຄັກໆເດີ ມື້ນີ້ເດີ ເອົາແບບເດືອດໆໂລດ ເອົາໂຕໃຫຍ່ເດີ ມາຊິເຮັດຈຸພາກິນດອກນະ. ແຫ້ງໝົດເລີຍນະທຸກຄົນ. ອັນນີ້ຄືຊີ້ນບັກເວີທີ່ພານຮຽງທັບເມື່ອວານນີ້ນະ ນີ້ທຸກຄົນ. ອັນນີ້ຈະເປັນຊີ້ນດອດນະ ຊີ້ນດອດ. ອັນນີ້ຈະເປັນປາແຫ້ງ ປາແຫ້ງທີ່ໄດ້ມາເມື່ອວານນີ້ກະສຳເລັດເສັດສິ້ນທຸກຄົນ ແຫ້ງໝົດແຫຼະ. ອັນນີ້ໜັງບັກເວີ ອັນນີ້ຈະເປັນຊີ້ນ ຄືບ່າວສັນຍາວ່າຫັ້ນແຫຼະທຸກຄົນ ຊີ້ນສັນນະ ຜູ້ໃດທັບໄດ້ກໍຈະໄດ້ຊີ້ນສັນທຸກຄົນ. ຄືງາມເລີຍຊີ້ນໂຕນີ້ທຸກຄົນເອີຍ. ໂອ້ຍ ຄັກອີ່ຫຼີນະ. ຫຼັງຈາກເຮົາມາຮອດທັບທຸກຄົນ ເຮົາກໍຊິໄດ້ໜຶ້ງເຂົ້າກ່ອນນະ ເພາະວ່າທາງທີມງານເຮົາໜຶ້ງແລ້ວແຫຼະທຸກຄົນ ແຕ່ວ່າເຂົ້າມັນຍັງຢູ່ ບ່າວສັນຍາກໍຊິໄດ້ໜຶ້ງຕໍ່ນະ ໃຫ້ມັນສຳເລັດເສັດສິ້ນ ຫຼືວ່າໃຫ້ມັນສຳເລັດເລີຍນະທຸກຄົນ ເພາະວ່າມັນຍັງຫຼາຍຢູ່ ເຂົ້າໂຕທີ່ຍັງນີ້ກໍໄດ້. ນີ້ອູ່ລ້ຽງ ກິນອັນນີ້ກ່ອນ ເອົາ ຊ່ວງອາຫານດີກະກິນແຕ່ອາຫານດີນະທຸກຄົນ ຊ່ວງບໍ່ດີກະກິນເຂົ້າກັບກາເຟນະ. ແຕ່ວ່າຊີ້ນແຫ້ງກະມີ ແຕ່ວ່າເຮົາບໍ່ຢາກທຸກຄົນ ບໍ່ຢາກນະ ມັນບໍ່ເປັນຊີ້ນປຽກ ແລ້ວບໍ່ຢາກພໍປານໃດນະ. ພຸ້ນແຫຼະ ຖ້າທີມງານມາທຸກຄົນ ຄືເຂົາເຈົ້າຍັງໄປຫາຢາມມອງ ທັງອີ່ພໍ່ກັບພານມອງນະ. ກິນທ້ອງທຸກຄົນ. ກາກຢາກຫຼາຍ ຢາກຫຼາຍ ເຂົ້ານີ້ກໍໄດ້. ບໍ່ຄືຢູ່ເຮືອນໃດ໋ທຸກຄົນ ຍັງວ່າລູກເມຍເບິ່ງນະ. ອັນນີ້ໃຜກໍບໍ່ມີເວລາທຸກຄົນ ເຮັດວຽກແຂ່ງຂັນກັບເວລານະ. ມາໃກ້ໄປຄືກໍຄືຮອດບ່າວຫຼ້າທຸກຄົນ ເພິ່ນຊິໄປໄທປະແລ້ວນະ. ມາແລ້ວນະທຸກຄົນ ບັດນີ້ທັງພໍ່ເພິ່ນກໍມາແລ້ວ ແຕ່ວ່າພັນມອງກັບພັນກະປູຍັງໄປທຸລະທຸກຄົນ ຍັງບໍ່ໄດ້ມາເທື່ອນະ. ເຮ ທັງພັນທອງ ແລ້ວກໍພັນໃຫຍ່ ແລ້ວກໍພັນຮຽງທຸກຄົນ. ໂອ້ຍ ໄດ້ປານິນອີກບໍ່ນີ້ຫະ? ເອົ້າ ຄືໄດ້ນີ້? ໂອ້ ທຸກຄົນຄິດວ່າປາກະຊັງນະ ບໍ່ໄດ້ແມ່ນເດ້ນີ້. ທຳມະຊາດລ້ວນ ໆ. ມີບໍ່ອັນນັ້ນມົດແດງແຖວເຮົານີ້? ນີ້ ນີ້ ເຮັດຂັນກິນຄັກເດ້ນີ້ ສອງໂຕນີ້. ຄັກແລ້ວ. ໂອ້ຍ ທຸກຄົນເອີຍ ນີ້ ໂອ້ ຄັກອີ່ຫຼີໂຕນີ້. ປາດໂທ້ ປານວນຈັນທຸກຄົນ ໂຕບັກເບີເລີເລີຍນີ້ນະ. ອັນນີ້ຈະຄາມອງ 12 ນະທຸກຄົນ. ໂອ້ຍ ທຸກຄົນເອີຍ ໃຫຍ່ອີ່ຫຼີ. ອັນນີ້ຈະເປັນປາຢູ່ລຳໄຊນວນນະ ນີ້. ອັນນີ້ຈະກ້ອຍກິນນະທຸກຄົນ ອັນນີ້ຮະ. ໂອ້ ຄັກອີ່ຫຼີ. ພານສະບາຍກໍມາແຫຼະ. ໄປໃດຄືນນີ້ ບໍ່ໄດ້ໄປບໍ່? ເຜົາບອນມື້ຄືນນີ້ ເຜົາບອນ. ໂອ້ ໄປໄດ້ຕາດກົງຄັກຢູ່ບໍ່? ເບິດເທົ່ານັ້ນ. ເຈົ້າໂຕນເບິ່ງບໍ່? ຄັນໂຕນຫັ້ນບໍ່ໄດ້ຍ່າງມາເລີຍ. ມັນສັ່ນເນາະ. ເອີ ມັນສັ່ນ. ເບິດເທົ່ານັ້ນ. ແມ່ນທຸກຄົນ. ເອົາ ບັດນີ້ເຮົາກໍຊິເຮັດປູເຮັດປາກ່ອນນະທຸກຄົນ. ໃໝ່ໆ ແກ້ມເຈົ້າໃໝ່ໆ. ນີ້ເອົາເນາະ ເອົາກິນແຊບໆ ແຊບປາ. ບໍ່ມີໝົດແລ້ວ. ສອງໂຕ ມັນອ່ອນ. ໂອ້ຍ ຮະ ເອົາມາກະປອມມາ. ໝາກຫຸ່ງສຸກນະຫັ້ນພໍ່. ນີ້ແຖວນີ້ໝົດແດງ ພໍ່. ເຈົ້າ ຄັນບຸນຮຽງບອກເຈົ້າຊິຮູ້ບໍ່? ໝາກຫຸ່ງສຸກໃນພົດຫັ້ນ ແລະເຫັນກຳພອນເຂົ້າພໍດີເລີຍ ຈັງຫວະມາໃສ່ມອງແລ້ວກໍໄປນັ່ງຢູ່ ໄປໃນຂະໜົມປູ ເອີ ໄກ່ ໄກ່ ເອີ ມັນໄດ້ໄກ່ ໃນຂະໜົມທາງ ຖາມບຸນຮຽງ ພຸ້ນ ທາງເຂົ້າພຸ້ນ ທາງພຸ້ນລະ ທາງໄປທາງພຸ້ນ ທາງໄປ ກໍຫັ້ນແຫຼະວະ ເອີ ຫັ້ນລະຄົນເດືອດໃສ່ພຸ້ນ ຮູ້ ຮູ້ບໍ່? ໂອ້ຍ ໄປຍິງເອົາໂລດ ຊັ້ນ ຮອນ ຮອນ ພວກນີ້ ເວລາເຮົາໃສ່ມອງແລ້ວ ແມ່ນບໍ່? ໃສ່ວົງກົດນີ້ຕົວໃດ? ໃສ່ວົງກົດຕົວນັ້ນບາດນີ້ ລອງເລືອກ ລອງນີ້ ໂອ້ຍ ຕາຍ ໝູ່ລົງໄຫຼນີ້ ບໍ່ແມ່ນຫຍັງ ເຮົາມາເຫິງ ເຮົາບໍ່ຢາກໄປໄກ ແມ່ນ ເມື່ອຍເຮົາ ວັນທີນີ້ໄປ ເພາະວ່າບໍ່ອີແດງກໍບໍ່ພໍໂລດ ປະ ແມ່ນບໍ່ ເຮົາຍ້າຍໄປໄກເດີ ຂາກັບເຮົາຄິດຮອດ ເຮົາຊິກັບຄືໄກ ເຮົາມາມື້ແລກໄປໂລດແມ່ ມື້ນີ້ເຮົາຊິເຮັດຂີ້ປາຫຼາຍໆ ມື້ນີ້. ພັນທອງບໍ່ເມືອບໍ່ເດ້ ພັນທອງ ບໍ່ ຄື ໂອ້ຍ ບໍ່ຢາກກັບ ຄືວ່າອີກສອງຄືນຍັງຊິກັບ ເພາະວ່າໄດ້ເວົ້າກັບຊາຍແລ້ວມື້ເຊົ້າ ເມືອແລ້ວ ຄິດຮອດເມຍແລ້ວ ພານໃຫຍ່ ພານຍາ ພານຍາກໍຊິຢູ່ ເມຍຂ້ອຍມັນເຖົ້າແລ້ວ ຂ້ອຍບໍ່ຢາກເມືອ ໂອ້ຍ ຍັງໜຸ່ມຍັງນ້ອຍກັບຜູ້ບ້ານສະບາຍ ຕາຍ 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 ແມ່ນເນາະ ເມືອນີ້ຢູ່ນອກມຸງຄັກ ໂອ້ຍ ເພິ່ນເວົ້າແນວນີ້ ຂ້ອຍຊິແວ່ບອກເມຍເຈົ້າອັນນັ້ນນະ ໂອ້ຍ ເມຍເຖົ້າ ຂ້ອຍເຖົ້າກໍງາມໄດ໋ເມຍຂ້ອຍ ໂອ້ ວ່າແນວນັ້ນ ມາຕົບຫົວແລ້ວກໍລູບຫຼັງບາດນີ້ ເມຍຂ້ອຍເຖົ້າງາມໄດ໋ ເອົາເດີບາດນີ້ ເບິດໃນເພິ່ນສູງໂອ້ຍ ເບິດງາມເບິດຢູ່ໃນເມຍຂ້ອຍຫັ້ນແຫຼະ ເອົາແລ້ວເນາະ ມາລູບຫຼັງນີ້ກໍມັກແທ້ ມັກຄືກັນແຫຼະນີ້ ບໍ່ເຖົ້າຈັ່ງໃດ 30 ປາຍ 36 ເຄິ່ງຄົນ ແມ່ນບໍ່ແລະ? ຄົນແຕ່ກີ້ຫັ້ນ 36 ນີ້ຍັງສາວໄດ໋. ໂອ້ ນີ້ອ້າຍ ນີ້ ໂຕນີ້ຊິເອົາປຽກເມືອເລີຍບໍ່? ປຽກ ເອົາປຽກ ເອົາປຽກເມືອເລີຍ. ເອີ ນີ້ເຮັດປະມານນີ້. ຊິເມືອອີ່ຫຼີບໍ່ນີ້? ເອົາເມືອອີ່ຫຼີໄດ໋. ເມືອເບິດບໍ່? ໄປສາມຄົນ. ເຈົ້າຊິຢູ່ນຳບໍ່? ຂ້າງນອກ ກໍຢູ່. ເມືອນຳກັນແຫຼະ. ຄົນຮຽງເອົາເມືອ. ເມືອ ເຫຼືອແຕ່ພວກຂ້ອຍສາມຄົນ ອາປ້າ ອາປ້າກ່ອນ. ເມືອບໍ່? ເມືອ ເດັກທີ່ຮອດເມືອຈະເລີຍ. ເອີ ມາແລ້ວ. ສຳລີກໍບໍ່ໄດ້ຈຸ່ມເຫິງເລີຍເຮັດ. ຕາມສະບາຍເດ້ ຊິເມືອບໍ່? ເມືອໂລດ. ເມືອ ໂຢ. ວ່າຊິພາໄປ. ອໍ ໄປໄດ້ພໍ່ ພ້ອມເຂົ້າລະແລ້ວບໍ່? ຍັງ ບໍ່ ບໍ່ໄດ້ຖື ຖືມາເບິດແລ້ວ ເອົານີ້. ໂອ້ຍ ທັບໂອລ້ຽງຈຳໄດ້ນີ້ ນີ້ທັບໂອລ້ຽງ. ແມ່ນໂອລ້ຽງຈາກເມືອກໍບໍ່ຈັກ ອັນນີ້ ໂອ້ຍ ຈາກເມືອແຮງ ບໍ່ຈັກໂອລ້ຽງ. ໂອ້ຍ ປານນີ້ ຫ້ານົກ. ເຮັດ ໂອ້ຍ ລົມແທ້ລົມວ່າ ລົມໂພດລົມໂພນີ້ ອັນນີ້ ແນ່ໃສ່ໂອລ້ຽງ. ໂອ້ຍ ຕາໂອລ້ຽງ ເອົາໄມ້ຄ້ຳ ຄ້ຳ ແມ່ນໝາດຶງ ລົມມັນແຮງໂພດ. ໂອ້ຍ ປຽກໝົດເລີຍ ຖົງເຮົາ. ນີ້ໆ ປຸກປາແດກ ປຸກປາແດກ ຄ້ຳ ຄ້ຳ ມີແຕ່ຄ້ຳເທົ່ານີ້ໂລດ. ເຈົ້າຊິເຮັດຈ້ຳກິນບໍ່ພານອັນນີ້? ເພິ່ນຊິເຮັດຈ້ຳເຮັດກ້ອຍນະທຸກຄົນ. ອັນນີ້ຄືປາຂາວມັນ ຫຼືວ່າປານວນຈັນ. ໂອ້ ບັນຍາກາດທຸກຄົນ. ປານີ້ຈະເບື່ອໄດ໋ນາຍພານ. ຮະ? ຄືຄົນຢູ່ໄພນີ້ປະມານວ່າ 2 ປີ 3 ປີນີ້ຍັງຜິດກຳຢູ່ໃດ໋. ໂຢ ອັນນີ້ຮະ ປານ້ຳເຈົ້າ ປາຈາດຮະ. ອັນນີ້ຈະເປັນປາອັນນັ້ນອີໄທນະທຸກຄົນ. ອັນນີ້ຈັກປາຫຍັງແຫຼະອັນນີ້ຮະ. ປາໂຕນີ້ຈະແຊບກວ່າໝູ່ທຸກຄົນ. ອັນນີ້ຈະເປັນປາກົດ. ອັນນີ້ປາພີ່ອ້າຍທຸກຄົນນີ້. ແຕ່ບ່າວສັນຍາມັກແຮງອີ່ຫຼີກໍຄືປານິນນີ້ແຫຼະທຸກຄົນນີ້. ໂອ້ຍ ເອົາໄປຍ່າງກິນນະທຸກຄົນ. ປາບູໃຫຍ່. ຄິດວ່າປາກະຊັງດອກ. ຍາມນີ້ປາວ່າຈຸດຫຼັກໆຂອງມັນ ວ່າມັນຫາກົບຫາກິນເນາະ ຄັນວ່າບ້ານແມ່ເນາະ ກົບຂຽດ ຂຽດຂາຄຳ ຂຽດນ້ອຍ ຂຽດໂຕ ຂຽດຂາວ ຫຼາຍ ຫາແຫຍ່ຕາມທາງ. ຄັນເຈົ້າດຸກະແຖວຫ້ວຍເດ້ ຕັດໄມ້ ລົງແຖວຫ້ວຍນະ ມັນຂອດເດ້ ເຮົາໄປລົງ ເຮົາໄປຕັ້ງນະ ໄປລົງປາຂໍຫຼາຍ. ເຈົ້າທີ່ລຳບາກຄືຫຍັງນີ້ເນາະ ພວກຜູ້ບໍ່ໄດ້ຂຶ້ນພູໄດ້ ຊື່ ເຈົ້າແລ້ວເນາະ ໄດ້ມາເນາະ. ອຸ້ຍ ງາມອີ່ຫຼີທຸກຄົນ. ໂອ້ ເອົາຊິມລອງເບິ່ງດູ. ເອົາ ເພິ່ນຊິເຮັດຈ້ຳນະທຸກຄົນ ໄດ້ກິນນຳເພິ່ນນີ້ແຫຼະ. ມື້ນີ້ເພິ່ນກໍຊິກັບບ້ານແລ້ວນະ ເພິ່ນວ່າຄິດຮອດຜູ້ສາວວ່າກໍກັບເນາະ. ມັດແລ້ວນະທຸກຄົນ ບັດນີ້ ທັງຊີ້ນນີ້ກໍເລີ່ມມັດແລ້ວ ເພາະວ່າເຮົາຊິໄດ້ກັບບ້ານມື້ນີ້ນະທຸກຄົນ ຕ້ອງໄດ້ແບ່ງສະບຽງອາຫານຂອງເຮົາ ກໍຄືຂຶ້ນພູລອບນີ້ນີ້ຈະຫຼຸບນະທຸກຄົນ ໄດ້ບໍ່ຫຼາຍນະ. ແຕ່ວ່າຈະໄດ້ແຫວ່ງກັນ. ແຕ່ເຮົານີ້ ທັງພານທອງ ແລ້ວກະບ່າວສັນຍາທຸກຄົນ ແລ້ວກະທັງພໍ່ນີ້ຍັງຊິຫາປາກ່ອນ ບໍ່ໄດ້ເມືອເທື່ອນະ. ຊິເມືອແຕ່ພານຮຽງ ພານໃຫຍ່ ພານກະປູ ພານມອງ ພານໂອລ້ຽງ ແລ້ວກະໜອງມານະທຸກຄົນ ຊິໄດ້ເມືອກ່ອນ. ເທົ່າໃດພໍ່? 40 ມັດ. 40 ມັດ. ຄົນຈັກຄົນເຮົາທັງໝົດນີ້? ເຈັດ. ເຈັດ. ແປດ. ເຈັດ ເຈັດ. ເຈັດ ເຈັດບໍ່? ເອີ ເມືອສອງເນາະ. ແປດ. ແປດ. ແປດຄົນ ແປດຄົນນີ້ມັນຖືກຢູ່ເທົ່າໃດ? ຫ້າແປດ 40. ໂອ້ ໄດ້ຜູ້ລະຫ້ານະທຸກຄົນ. ນີ້ ອີຫຍັງອັນນີ້ຫະ ພານຮຽງ? ມະຂາມປ້ອມ. ອ້າວ ຊິກ້ອຍໃສ່ມະຂາມປ້ອມ. ເອົາບໍ່ ມົດແດງ ຂ້ອຍຊິໄປເອົາ. ອໍ ໃສ່ນີ້ກໍໄດ້ ຄັກແລ້ວ. ອໍ ພໍຊິໄດ້ກິນ. ໂອ້ ຄັ້ງແລກກໍວ່າແມ່ນເດ້ທຸກຄົນ ມະຂາມປ້ອມນີ້ ຂ້ອຍປານວນຈັນ. ເອົາ ຊີມເບິ່ງດູ ລ້ຽງ. ເອີ ໄດ້ບໍ່? ໂອ້ຍ ທຸກຄົນ ປານິນນະ ປານິນແບບທຳມະຊາດເລີຍ ບໍ່ແມ່ນປາກະຊັງນະທຸກຄົນ. ແອມແຕັມເລີຍນະນີ້. ຫຼັງຈາກກິນເຂົ້າກິນນ້ຳແລ້ວ ທາງທີມງານກໍເລີ່ມຊິໄດ້ກັບ ຫຼືວ່າກັບບ້ານກັບຊ່ອງນະທຸກຄົນ. ອັນນີ້ຈະເປັນປາປຽກນະ ທາງເຂົາເຈົ້າຊິໄດ້ແບ່ງແບບປຽກໆເມືອເລີຍນະທຸກຄົນ ເພາະວ່າເມືອຮອດບ້ານກໍພໍດີໜຶ້ງກິນເລີຍ. 200,000 ເອົາ ພວກ ມັນຄັບ ດຽວ ຕ້ອງໄດ້ພັກເອົາບໍ່ນີ້ຮະ? ຕະປູ ໂອ້ຍ ເດັດເລີຍ ມັນຈັ່ງບໍ່ເປັນເສັ້ນເດ້. ເອີ ມັນຈັ່ງບໍ່ເປັນເສັ້ນ. ຂີ້ປານະທຸກຄົນເດ້ ຂີ້ປາຫຍັງເພິ່ນກໍເອົາໝົດ ເພິ່ນວ່າເບື່ອຫຼືບໍ່ເບື່ອບໍ່ສົນ ເອົາຢ່າງດຽວ ໃຫ້ຄົນຢູ່ບ້ານກິນ. ອໍ ຕົວເອງບໍ່ໄດ້ກິນ. ບໍ່. ຄືນີ້ລົງໄປເອົາຢູ່ໃນ ມັດໄປໄດ້ສ່ຳກັນແລ້ວກໍພໍບໍ່ນະຮະ? ແມ່ນ ກະຊ່ວງມັນວ່າສ່ຳກັນແລ້ວກໍພໍ. ມີແຕ່ວ່າເບິ່ງຊີ້ນໂຕ ບໍ່ແທກບໍ່ບັດນີ້? ບໍ່ ຕານີ້ບໍ່ມີແທກ. ໃຜຢາກເອົາໂຕໃດລະເອົາໂລດ. ຜູ້ໃດປັນກ່ອນ ຜູ້ນັ້ນເອົາກ່ອນ. ເຈັດ ຍັງສາມ. ຢ່າວ່າຄືເຂົາເຈົ້າເວົ້າວ່າ ພໍ່ໃຫຍ່ຢູ່ທາງບ້ານ ປັນກັນ ຊິເອົາໂຕໃດສູຫວາ ໂຕໃຫຍ່ໆຈັບໄວ້ກ່ອນ ບັດເດັກນ້ອຍເອົາໂຕໃຫຍ່ ບໍ່ ປັນກັນໃໝ່ຫວາ. ເປັນຈັ່ງໃດ ພານມອງ ຊິເມືອບໍ່? ເມືອແລ້ວ ຢູ່ດົນແລ້ວ. ຢູ່ດົນແລ້ວ ຈັກວັນແລ້ວຈະມານີ້? ຫ້ວຍ 10 ບໍ່? ຫົກຄືນ ຫຼື ເຈັດຄືນ. ອໍ ກໍຍັງເມືອຫາຫຼັງນ້ຳໄກ່ແລ້ວແຫຼະ ຈັກວ່າບາດເນາະ. ຈັກວ່າເມຍຍ່ຽວຄື ຖ້າເຂົ້າພຸ້ນແຫຼະທຸກຄົນ ຍັງອີກອັນ 4-5 ວັນພຸ້ນແຫຼະ ຈັ່ງຊິກັບນະ. ໂອ້ຍ ທຸກຄົນ ແລ້ວມື້ແລ້ວນະນີ້. ອັນນີ້ປີ້ງປານິນທຸກຄົນ ອັນນີ້ກໍເປັນຈ້ຳພານຮຽງເຮັດ ເບິ່ງຊິຊີມລອງເບິ່ງທຸກຄົນ ວ່າມັນຊິເປັນແນວໃດນະ. ເບິ່ງຊິຊີມລອງເບິ່ງ ປານິນນະທຸກຄົນນະ ອຳລຳເລີຍທຸກຄົນ. ມີແຕ່ວ່າຖ້າທີມງານເຮັດປາແລ້ວນະ ແລ້ວກໍກິນເຂົ້າກິນນ້ຳນະ. ລ້າງອີກບໍ່ນີ້ຮະ? ລ້າງ ທຳຄວາມສະອາດກໍບໍ່ ມັນ ອັນນີ້ມັນກໍເນົ່າ ມັນເນົ່າ ແຕ່ອື່ນຍັງເນົ່າເນາະ ຂະໜາດລ້າງມື. ເຮີ້ຍ ຍັງເນົ່າ. ແມ່ນບໍ່ອ້າຍ ແມ່ນບໍ່? ເອີ ແບ່ງກັນເປັນທີ່ຮຽບຮ້ອຍແລ້ວນະທຸກຄົນ ຄົນລະສາມມັດ. ໂອລ້ຽງ ເມືອນີ້ຊິໄປຝາກຜູ້ສາວແດ່ບໍ່ ຫຼືບໍ່? ບໍ່ ກິນເອງ. ກິນເອງ. ໂອ້ ແບ່ງແລ້ວນະທຸກຄົນ ຜູ້ໃດຢາກໄດ້ໂຕໃດກໍເອົາໄດ້ນະ. ແບ່ງເປັນທີ່ຮຽບຮ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ຊິລອດໄດ້ພໍ ສາມ ສາມ ຊິລອດໄດ້ພຸ້ນ ສາມມັດເນາະ ປາໄດ້ຫ້າ. ເອົາແນວນີ້ກໍດີຄືກັນ ມັນຈະງ່າຍ ເຮັດໃຫ້ເຈົ້າງ່າຍໆເລີຍນະ. ຜູ້ເຈົ້າຜູ້ຊິເມືອນີ້ ໃຜເອົາກ່ອນ ເອົາກອງນີ້ເດີ ມີປານິນນຳ. ເອີ ແມ່ນອີ່ຫຼີ. ໂອ້ ຂ້ອຍຊິເອົາກອງນີ້ແຫຼະ ຫີງນີ້ແຫຼະ ມັນຈັ່ງລວບ. ເອົາ ຄົບວ່າແຫຼະຜູ້ປັນ. ຈັງຫວະ ລະວັງບໍ່ໄດ້ເອງໃດ໋. ຍັງກອງໜຶ່ງກໍຊິຄົບຫັ້ນລະວ່າ. ເນາະ ເພາະວ່າຜູ້ປັນນີ້ເອົານຳຫຼັງເດ້ເນາະ. ແນ່ ໝໍຄົນໄດ້ສີ່ ໂອ້ຍ. ເອົາ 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 ບັດນີ້ທຸກຄົນ ໃຜຢາກເອົາໂຕໃດກໍເອົານະ. ໃຊ້ພານມອງເອົາໂຕໃດ? ປານິນຫັ້ນເອົາບໍ່ໄດ້ໃດ໋. ໂອ້ຍ ນຳທາງ ນຳທາງບໍ່? ອໍ ເອົາ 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 ບັດນີ້. ຈະເອົາໂຕນີ້ບໍ່? ເອົານີ້ແຫຼະ ມັນໃກ້ ເຂົາບໍ່ເອົາໃກ້ໃດ໋. ແລ້ວເຈົ້າຊິຝາກໃຫ້ພັນມອງຖືເມືອໃຫ້ບໍ່? ຄັນຝາກໃຫ້ລາວຖືກໍໃຫ້ລາວມັດໜຶ່ງນີ້ກໍຊິຖືໃຫ້ຢູ່ຕິ ພັນມອງ. ນີ້ຮຽບຮ້ອຍແລ້ວບໍ່ນີ້? ນີ້ ຄ່າຖື ພັນສະບາຍບໍ່ຊິຖື ພັນກະປູບໍ່ຊິຖືໃຫ້ພັນ. ອັນນີ້ໄປຝາກເມຍລາວ ລາວວ່າຊິໃຫ້ ໃຫ້ອັນນີ້ນະບໍ່? ແມ່ນ ໃຫ້ອັນໜຶ່ງ ຮັບຜິດຊອບເອງມາ. ໃຜລະຂອດໄວ້? ຂ້ອຍຂອດ ເອົາເລີຍທຸກຄົນ ໝາກປ່າວະ ໝາກຊີ້ນວະນີ້ເດ້. ໄປໄດ້ຜູ້ປັ້ນແຊວກ່ອນແລ້ວບໍ່ນະຫາ? ເອົາໄປບໍ່? ຍັງພັນສະບາຍເພິ່ນ ຍັງບໍ່? ເພິ່ນໄດ້ຊົກໃຫຍ່ກວ່າໝູ່. ໄດ້ກູຍັງດອກ. ເອົາລະແມ່ ໂອລ້ຽງ ເອົາລະແມ່ໂອລ້ຽງ. ອໍ ໂອລ້ຽງເອົາໂຕນັ້ນເລີຍບໍ່ນະຫາ? ເຫຼືອກ້ອງໃຫຍ່ກວ່າໝູ່. ອໍ ເພິ່ນວ່າຊິໄປຝາກຜູ້ສາວແນວໃດເພິ່ນວ່າ. ໂອ້ຍ ຊົງເຈົ້າຄືໃຫຍ່ວະ ປ່ຽນກັນເປັນຫຍັງ? ໂອ້ຍ ຄົນຕະຫຼາດເລືອກໄດ້ຊົງໃຫຍ່ມັນຄືໄດ້ຫຼາຍ. ໂອລ້ຽງ ແລະໃຊ້ພໍໄດ້ຊັ້ນ. ໃສ່ ບໍ່ແລ້ວ ໄດ້ສາມກອງພຽງ. ອໍ ແຕ່ຕິດຊັ້ນ ຍັງອາຍຍັງ. ຂອງພານສະບາຍຍັງບໍ່ທັນເອົາຕິ. ເມື່ອນີ້ຫັ້ນ ເມຍຫອມແກ້ມແລ້ວເນາະ. ໂອ້ຍ ວ່າແຕ່ຫອມແກ້ມດອກ. ມັນກໍກາຍນັ້ນແລ້ວເບາະ. ໂອ້ ເຊົ້າໃດເມືອກໍໃຫ້ພັກຜ່ອນກ່ອນ ບໍ່ແມ່ນຊິເຊົ້າເອົາ ເຊົ້າເອົາ ຄື ພັກຈະໄດ້ ມັນຫຼາຍມື້ຫຼາຍຄືນແພງ ມັນເມື່ອຍພັກແລ້ວ. ອັນເດ້ຫາຍັງຢູ່ ພານສະບາຍ. ອັນໃດ? ອັນເດ້ຫາ ນີ້ເດ້ບໍ່? ເອີຍ ຢ້ຳ ຄັກຢູ່ແລ້ວລະ. ເມື່ອບໍ່ວິດພັກຄູ່ດອກ ໝຸ່ນເບິດແລ້ວ. ຊິກິນກ່ອນ. ຄອມເມັນຕິ ຄອມເມັນໄດ້ຕິ ແຊບບໍ່? ສຸດຍອດ ເອົາເລີຍ ຈັ່ງຖາມເອົາເນາະ. ຢ່າປາຕິ ໂຕນີ້ມັນເອກະລັກຂອງເຈົ້າໄດ໋. ນີ້ໃສ່ຕິດໂຕ ມາ FC ກິນເຂົ້ານຳກັນ. ອັນນີ້ຈະເປັນກ້ອຍປານະ ປາຄອງ ອັນນີ້ເປັນຕົ້ມ ທຸກຄົນ. ອັນນີ້ປີ້ງປານິນ. ໂອ້ ມື້ນີ້ກິນເຂົ້າສາມັກຄີ ທັງທີມງານເລີ່ມຊິໄດ້ກັບບ້ານແລ້ວນະທຸກຄົນ. ພານມອງກໍຊິໄດ້ກັບ ພານສະບາຍກໍຊິໄດ້ກັບ ແລ້ວກໍພານຮຽງ ພານໃຫຍ່ນະທຸກຄົນ. ຊິໄດ້ຢູ່ແຕ່ພານທອງ ແລ້ວກໍພໍ່ ແລ້ວກໍບ່າວສັນຍານະ. ໂອ້ຍ ທຸກຄົນເອີຍ ອາຫານມື້ສຸດທ້າຍ ກິນສັງລາກໍວ່າແມ່ນນະນີ້. ເພິ່ນຊິໄດ້ກັບບ້ານ ກິນສັງລາ ພຸ້ນແຫຼະ ມື້ໜ້າພຸ້ນແຫຼະ ຈັ່ງຊິໄດ້ພໍ້ກັນໃໝ່ນະ. ສັງລາເຊບັງນວນ ສັງລາເຊບັງນວນ. ເປັນໃດອ້າຍ ຄືວ່າບໍ່ຢາກແຊບປານໃດ? ໂອ້ຍ ແມ່ນຄິດຮອດເມຍແຮງບໍ່? ແມ່ນ ສອງສາມມື້ແລ້ວກິນເຂົ້າບໍ່ແຊບນີ້. ລະຫວ່າງສາມຄົນນີ້ ພານສະບາຍ ແລ້ວກໍພານມອງ ພານໃຫຍ່ທຸກຄົນ. ແຕ່ວ່າພານໃຫຍ່ນີ້ແຫຼະຄິດຮອດແຮງ ເບິ່ງໃຈນີ້ ໂອ້ ໂອ້ ເຫງົາ ຢູ່ ວ່າພານໃຫຍ່ ເຫັນວ່າພານສະບາຍບໍ່ປາກ ກໍຊິວ່ານອນຫຼັບ ບໍ່ແມ່ນໄດ໋ ຈົນພັນເຫັນ ຈົນພັນເຫັນ. ອັນນັ້ນ ຢູ່ນີ້ຈະໄດ້ຂອງສອງມຶງ ມັນບີບກົດ. ເອີຍ ມີແຕ່ຜູ້ຄັກເນາະ. ຄິດເຫັນພາບຕົວນັ້ນແຫຼະກໍ ໂອ້ ຄິດນັບ ມາ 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 ທຸກຄົນມາກິນນຳກັນ. ຕັ້ງເວົ້າຫຼິ້ນເວົ້າຫົວນະ ກໍວ່າແມ່ນ. ໂອ້ຍ ໃຜໄດ້ກິນປາ ກິນໄປໄດ້ກໍບໍ່ໝົດນະທຸກຄົນ. ບໍ່ຮູ້ວ່າຊິກິນເມນູໃດ ເພິ່ນປານິນ. ເຊ ເຂົາເອີ້ນຜັກນີ້ກິນບໍ່ແຊບ ເຂົາເອີ້ນຫຍ້າ ເຫັນບໍ່? ຍຸບເດີ ຍຸບເດີ ຍຸບ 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 ໃຫ້ມັນ ຈັກໂມງຊິຮອດບ້ານ? ປະມານວ່າອ້າຍ ໂອ້ຍ ບ່າຍ 3 ບ່າຍ 4 ເນາະ. ກໍຍັງຄ່ຳນະ ບໍ່ຄ່ຳ ບໍ່ຄ່ຳ ຍັງອີກຊຸດໜຶ່ງນະທຸກຄົນ. ອັນນີ້ຄືກະດູກມັນນະ ຜູ້ໃດຢາກເອົາໂຕໃດກໍເອົາໄດ້ນີ້. ພານມອງເອົາໂຕໃດ? ພານມອງ ພານທອງເອົານຳແມ່ເຈົ້າ. ຄັກເດ້ນີ້ ນີ້ ນີ້ນະ ເຂົາເຈົ້າຍຸບເມືອເລີຍເດ້ນີ້ໃດ ເຂົາເຈົ້າຢາກເມືອແລ້ວເດ້. ໂຕໃດກໍພໍແກ່ເດີ. ໂອ້ ເຕັມຖົງເລີຍ ປັບໝາກສິບ. ໂອ້ ໄປໆ ເອົາໝົດແລ້ວນະທຸກຄົນນີ້. ເອົານະແມ່ ໂອລ້ຽງ ເອົາໂຕໃດໂອລ້ຽງ? ຮອດຢູ່ບໍ່ເດ້ເນາະ ຮອບນີ້ຮອດຢູ່ບໍ່ເດ້? ໂອ້ ເລືອກ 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 ທຸກຄົນ ພານໂອລ້ຽງເລືອກແລ້ວນະ. ຊິເອົາໂຕໃດແຫຼະ? ກະດູກກໍດີວະ. ທາງເຮົາກໍຊິໄປເອົາມອງກ່ອນນະທຸກຄົນ ທາງທີມງານກໍຊິໄດ້ກັບບ້ານກ່ອນນະ. ເຮົາກັບພານທອງ ແລ້ວກະ ທາງພໍ່ຈະບໍ່ໄດ້ກັບທຸກຄົນ. ພຸ້ນແຫຼະ ຖ້າສະບຽງອາຫານເຮົາໄດ້ພຸ້ນແຫຼະ ເຮົາຈັ່ງຊິກັບນະ ເພາະວ່າມາລອບນີ້ໄດ້ບໍ່ຫຼາຍ ທາງເຮົາເລີຍບໍ່ຢາກກັບນະ. ລົງໄປເອົາບາດນີ້ ຮອດແລ້ວນະທຸກຄົນ. ເຮືອລຳນີ້ອາໄສອັນໃສ່ມອງຢູ່ລຸ່ມນີ້ນະ ແຕ່ວ່າໃສ່ເທິງນີ້ບໍ່ໄດ້ ນອກຈາກແກ່ເຮືອຂຶ້ນໄປ. ແກ່ເຮືອຂຶ້ນໄປນີ້ຍາກບໍ່ ເຈົ້າຄິດວ່າ? ຍາກເຕີບຫັ້ນແຫຼະ ເຮືອເທົ່ານີ້ບໍ່ຍາກດອກ ເຮືອສ່ຳນີ້. ເອົາມາ ໃສ່ດັງດຽວເລີຍ ໃສ່ອັນກະສອບອັນດຽວເລີຍ. ອີຫຍັງໃນກະສອບຫະ? ມອງຄືກັນ. ໜາວກໍໜາວແທ້ໜາວຫວາເນາະ. ໂອ້ຍ ອັນນີ້ໄດ້ສາມບົນ ຖືບໍ່ກະຕຸກນີ້? ຖື ໃສ່ເສື້ອ ໃສ່ຕົວນີ້ເນາະ. ເບິ່ງສາງມອງ ແລ້ວ ບໍ່ດົນດອກ ຄິດວ່າບ່າຍໂມງຊິບໍ່ແລ້ວບໍ່? ບ່າຍໂມງ 2 ໂມງ ມັນຊິສາງຫຍ້າເຂົາລົບ. ກະກຽມຮຽບຮ້ອຍແລ້ວ ແມ່ນແລ້ວ. ໂອ້ ກັບແລ້ວນະທຸກຄົນ. ອີຫຍັງອັນນີ້ ຍັງບໍ່ອັນນີ້ຫະ? ບໍ່ມີຫຍັງນະ ຖົງສະບູ ຖົງສະບູ. ໂອ້ ຄິດວ່າຍັງດອກ ໝົດແລ້ວ. ໂອວັນຕິນສອງແກ້ມທຸກຄົນ. ໂອ້ ສະບູເຫຼືອງເຄີ. ກັບແລ້ວບໍ່ນາຍພານບາດນີ້? ກັບປ່າເດີບາດນີ້. ເອົາ ໂຊກດີ ໂຊກດີ ເດີນທາງປອດໄພ. ໂອລ້ຽງຢູ່ບໍ່ ໂອລ້ຽງ? ບໍ່ຢູ່ແລ້ວ ແກວ່ງຫົວວຶດໆແລ້ວທຸກຄົນເອີຍ. ທາງອ້າຍເພິ່ນກໍຊິກັບແຫຼະ. ມື້ໃດຊິຂຶ້ນມາອ້າຍ? ປະມານອີກ 2-3 ວັນ. ໂອ້ ປະມານ 2-3 ວັນ. ມາຢ້ຽມບໍ່ພານໃຫຍ່ ມາບໍ່? ໃຜຊິມາ? ຊຸມເຈົ້າເຮັດຫຍັງອັນນີ້ຫະ? ໄຮ່ຂີ້. ໂອ້ ເລ່ນຂີ້ຢູ່ ຂີ້ປານະທຸກຄົນອັນນີ້. ນັ້ນໆໆໆໆ ໂອ້ຍ ມາເບິ່ງດູພານ. ໂອ້ ເອົາມາ ເອົາມາປ້ອນຈັກບາດ. ເອົາລອງເບິ່ງດູພານສະບາຍ. ອັນນີ້ມີແຕ່ພານມອງເທົ່ານັ້ນແຫຼະ. ໂອ້ ຄັກອີ່ຫຼີທຸກຄົນເອີຍ. ເອົາ ລົງສີໄດ້ຫັ້ນໃດ. ມີລົງສີດຽວນີ້ແຫຼະແມ່ນບໍ່? ແມ່ນແຫຼະ. ສີເຂົ້າໜຽວ ສີເຂົ້າເຈົ້າພ້ອມບໍ່? ແມ່ນ. ໂອ້ ຖັງຢ່າງດຽວທຸກຄົນເອີຍ. ພານເປັນທາງກິນນຳເດ້. ແມ່ນ ເພິ່ນມັກແງ່ໄດ໋ຜູ້ນີ້ໄດ໋. ແງ່ໃນສຸດນຳເພິ່ນ. ແງ່ດີຂະໜາດ. ນັ່ງແລ້ວກໍຍິ້ມໄປນຳ. ມີອາລົມອີກ. ເພິ່ນຄິດຫຍັງເດ້ເນາະ. ຄິດຢູ່ໄດ໋ຜູ້ດຽວເພິ່ນ. ມື້ແລງຫັ້ນເອົາເບົາໆນີ້ເດີ ໝູ່ເຈົ້າສອງຄົນຫະ. ຮອດຄ່ຳວ່າຊັ້ນ. ຄ່ຳກໍຍັງດີແຕ່ວ່າ ເປັນໃດ? ຢ້ານບໍ່ທັນອາບນ້ຳ. ບໍ່ ກໍ ຢ້ານວ່າບໍ່ທັນອາບນ້ຳ. 5 ໂມງຮອດບໍ່? ໂອ້ ທີມງານເມື່ອຍແລ້ວ ມ່ວນເດ້ບັດນີ້. ໂອ້ ມ່ວນໄປ ຄືງຽບຊິເດ້. ມີແຕ່ຊິມບາດນີ້. ດີແຕ່ເຈົ້າບໍ່ເມືອນະ ຊັ້ນຂ້ອຍຍັງບໍ່ມີໝູ່ເລີຍ. ສາງມອງຕ້ອງສາງສອງຄົນຈັ່ງງ່າຍ. ທຸກຄົນ ທາງທີມງານກໍໄປຫາໃສ່ມອງເປັນທີ່ຮຽບຮ້ອຍແລ້ວນະ ທາງທີມງານຝ່າຍໜຶ່ງກໍກັບບ້ານກັບຊ່ອງ ທາງເຮົາກໍຊິໄປຕໍ່ໄກ່ນະທຸກຄົນ ພຸ້ນແຫຼະ ຢູ່ເທິງດ່ານຝຣັ່ງພຸ້ນແຫຼະທຸກຄົນ ຈັກໜ່ອຍກໍຊິໄດ້ຍ່າງລົງມານະ. ບ່າວສັນຍາຄິດວ່າຊິຂຶ້ນດ່ານຝຣັ່ງນະທຸກຄົນ ວ່າຊິໄປຕໍ່ໄກ່ທາງນັ້ນ ແລ້ວກໍບໍ່ໄດ້ໄປທຸກຄົນ ຢາກໃຫ້ FC ມາເບິ່ງຕາດກົງນະ ກໍເລີຍວ່າມາຕໍ່ໄກ່ທາງຕາດກົງທຸກຄົນ. ອັນນີ້ຈະເປັນບ່ອນພັກຢູ່ອາໄສນະ ເພາະບ້ານດອງກໍມັກມາໃນນີ້ແຫຼະທຸກຄົນ. ເພິ່ນມາຊົມວິວແຖວນີ້ນະ ເພິ່ນມັກມາພັກຜ່ອນແຖວຕາດກົງນະ ໜ້າຈະເປັນບ່ອນນີ້ແຫຼະທຸກຄົນ. ເຫັນບັ້ງຂໍ້ຫຼອກຂໍ້ລາມ ເຂົາເຈົ້າລາມຫັ້ນລາມນີ້ນະ. ໄປທຸກຄົນ ໄປເບິ່ງນ້ຳຕົກນຳກັນ. ນ້ຳຕົກນີ້ຈະເລິກ ແລະກະເລິກກວ່າໝູ່ເລີຍນະທຸກຄົນ ເວົ້າງ່າຍໆ. ໂອ້ຍ ທຸກຄົນ ລົມແຮງອີ່ຫຼີນະ. ອັນນີ້ຈະເປັນບັນຍາກາດຢູ່ທີ່ຕາດກົງທຸກຄົນ ຄືເຮົາເວົ້ານີ້ແທບຈະບໍ່ຢາກໄດ້ຍິນສຽງເລີຍນະ ຄືລົມແຮງໆ ທຸກຄົນເອີຍ. ອັນນີ້ມັນເປັນຜາຊັນນະ ຜາຊັນຢູ່ທີ່ຕາດກົງ ຄວາມເລິກນີ້ປະມານ 20-30 ແມັດທຸກຄົນ ແບບມັນຕົກລົງເລີຍນະ. ປາແຕ່ລຸ່ມນີ້ຈະຂຶ້ນບໍ່ໄດ້ທຸກຄົນ ຢູ່ລຳເຊນວນນີ້ຈະມີແຕ່ປາທີ່ຢູ່ສ່ວນເທິງນະ ແຕ່ວ່າສ່ວນລຸ່ມນີ້ແທບຈະປາຂຶ້ນບໍ່ໄດ້ເລີຍນະທຸກຄົນ. ໂອ້ຍ ທຸກຄົນ ຄັກອີ່ຫຼີທຸກຄົນ ງາມ ງາມ ປອງ. ຂ້າມໄປຝັ່ງນັ້ນຈະເປັນເມືອງທ່າປາງທອງນະທຸກຄົນ ແຕ່ວ່າຕາດກົງນີ້ຂຶ້ນກັບເມືອງລະຄອນເພັງນະ ແຂວງສາລະວັນທຸກຄົນ. ຄວາມສວຍສົດງົດງາມຂອງຜາແຫ່ງນີ້ ໂອ້ຍ ອັດສະຈັນແຮງອີ່ຫຼີທຸກຄົນ. ຜາສູງນີ້ ຫຼືວ່າຜາຊັນນີ້ທຸກຄົນ ນ້ຳຕົກລົງໄປນີ້ປະມານ 30 ແມັດນະ. ນີ້ຄືເຮົາມາທ່ຽວຄົນດຽວ ບັນຍາກາດທຸກຄົນ ແທບຈະບໍ່ກ້າສ່ອງນະ ເພາະວ່າມັນ ໂອ້ຍ ທຸກຄົນເອີຍ ມັນເລິກແຮງເລີຍນະ. ໂອ້ຍ ນີ້ແຫຼະເພິ່ນວ່າຜາຊັນທຸກຄົນ. ຄວາມອັດສະຈັນຂອງປ່ານີ້ທຸກຄົນ ມີທຸກແບບທຸກມຸມນະ ບໍ່ວ່າຈະເປັນໝາກຫີນບໍ ຫຼືວ່າແນວແປກປະຫຼາດທີ່ເຮົາບໍ່ເຄີຍເຫັນ ກໍຈະມີຫຼາຍທຸກຄົນ ນັບແຕ່ສັດບໍ ຫຼືວ່າອີ່ຫຍັງຫຍັງ ກໍຈະແປກຫູແປກຕານະທຸກຄົນ. ເຮົາໄດ້ຂຶ້ນມາພູລອບນີ້ກໍຖືວ່າມ່ວນທຸກຄົນ. ນີ້ຄືເຮົາໄດ້ມາຄົນດຽວນະທຸກຄົນ ຢູ່ທີ່ຕາດກົງ ເມືອງລະຄອນເພັງ ແຂວງສະຫວັນນະເຂດ ຫຼືວ່າແຂວງສາລະວັນທຸກຄົນ ເວົ້າຜິດເນາະ. ຕາດກົງ ເມືອງລະຄອນເພັງ ແຂວງສາລະວັນທຸກຄົນ ມ່ວນສຸດໆເລີຍນະ. ບາດນີ້ບ່າວສັນຍາກໍຊິໄດ້ກັບນະທຸກຄົນ ເພາະວ່າເຮົາມາຄົນດຽວ ມັນກໍຄ່ຳເຕີບແລ້ວນະ ເວລາກໍຍຳຍໍຈໍຈັນເຂົ້າມາແຫຼະ ທັງພໍ່ເພິ່ນກໍໄປໃສ່ມອງກັບພັນທອງ ເຮົາກໍຊິເມືອໜຶ້ງເຂົ້ານະ. ໂອ້ຍ ທຸກຄົນ ນີ້ແຫຼະ ຄວາມໄປພີ້ຈະເປັນພູໝາກນ້ຳເຕົ້າ ເມືອງທ່າປາງທອງນະທຸກຄົນ. ນີ້ຄວາມສວຍສົດງົດງາມຂອງຜາຊັນນະ ນີ້ແຫຼະທຸກຄົນ ບໍລິເວນທີ່ນ້ຳຕົກກໍຄືພຸ້ນທຸກຄົນ. ໂອ້ ສຽງນ້ຳນະ ຈະແຮງເລີຍ. ປາແຕ່ລຸ່ມນີ້ບ່າວສັນຍາວ່າຈະຂຶ້ນບໍ່ໄດ້ນະທຸກຄົນ ແຕ່ວ່າປາແຕ່ເທິງຕົກລົງລຸ່ມນີ້ກໍອາດຈະເສຍຊີວິດຫຼາຍໂຕນະ ຄິດວ່າ. ໂອ້ຍ ທຸກຄົນ ເບິ່ງນີ້ ປາດໂທ້ ເສຍດາຍເດ້ທຸກຄົນ. ເບິ່ງນີ້ ຂີ້ໃໝ່ໆເລີຍນະນີ້ ປາດໂທ້ ອັນນີ້ຈະເປັນຂີ້ພານນະທຸກຄົນ. ໂອ້ຍ ເສຍດາຍເດ້ທຸກຄົນ. ຄັນວ່າເຮົາມາທັນນີ້ນະ ມັນເຂົ້າທາງໃດນີ້ທຸກຄົນເອີຍ ມັນປົບບ່າວສັນຍາອອກໄປເລີຍນະ. ມາຮອດທັບແລ້ວນະທຸກຄົນບາດນີ້. ໂອ້ຍ ທຸກຄົນເອີຍ ເສຍດາຍພານໄດ້ໂຕບັກໃຫຍ່ເລີຍນະ. ໂອ້ ທັງພໍ່ເພິ່ນກັບພັນທອງໃສ່ມອງໜ້າຈະແລ້ວແລ້ວນະ. ທາງເຮົາກໍຊິໄດ້ໜຶ້ງເຂົ້າໜຶ້ງນ້ຳກ່ອນນະທຸກຄົນ ເພາະວ່າເຮົາຢູ່ກັນມື້ນີ້ມີແຕ່ສາມຄົນນະ ກໍຄືທັງພໍ່ ແລະກໍພັນທອງນະ. ຫຼັງຈາກໜຶ້ງເຂົ້າໜຶ້ງນ້ຳແລ້ວນະທຸກຄົນ ທາງເຮົາກັບພັນທອງສອງຄົນກໍຊິໄດ້ໄປຫາກາດທຸກຄົນ ຫຼືວ່າໄປຫາເລາະເບິ່ງລະຫັດນະ. ແຕ່ວ່າລົມແຮງອີ່ຫຼີທຸກຄົນ ຈັກຊິເຫັນຫຼືບໍ່ນະ. ຈັ່ງໃດກໍໄປລໍລຸ້ນນຳກັນເລີຍທຸກຄົນ. ຕອນນີ້ກຳລັງອອກເດີນທາງນະ. ໂອ້ຍ ທຸກຄົນ ບັນຍາກາດໜາວເປັນໜາວນະ. ເຮົາຊິຂຶ້ນໄປເລາະເບິ່ງຢູ່ເທິງກ່ອນທຸກຄົນ ບໍ່ຮູ້ວ່າຊິເຫັນຫຼືບໍ່ນະ. ເພາະວ່າມື້ນີ້ເຮົາຕ້ອງໄດ້ໄປສອງຄົນ ພໍ່ເພິ່ນຕ້ອງຢູ່ທັບນະທຸກຄົນ. ຈຸດປະສົງຂອງເຮົາຢູ່ໃນມື້ນີ້ກໍຄືຫາປູຫາປາທຸກຄົນ. ຍັງອີກຜັກພູໜຶ່ງທຸກຄົນ. ເມື່ອຍ ຂະໜາດລົມແຮງເດ້ນີ້ ເຫື່ອຍັງອອກເສີຍນະ ຄວາມສັ່ນຂອງມັນ. ກະຫາຂຶ້ນຮອດນະທຸກຄົນ. ເຮົາກໍຊິໄດ້ໄປການໄປເລື້ອຍໆນະ ຫຼືວ່າໄຕ່ຕາໄປເລື້ອຍໆນະທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ບ່າວສັນຍາກໍຊິໄດ້ໂຈະຄລິບພຽງເທົ່ານີ້ກ່ອນນະທຸກຄົນ. ຈັ່ງໃດກໍຝາກໄປຕິດຕາມຄລິບໜ້າ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.